ອ້າຍຂອງໜຶ່ງຜູ້ເສຍຊີວິດຄົນລາວຈາກເຫດການໄຟໄໝ້ສະຖານບັນເທີງໃນປະເທດໄທ ຢືນຢັນຈະເລັ່ງປະສານງານເອົາສົບນ້ອງຊາຍກັບຄືນ ສປປ ລາວ ໃຫ້ໄວທີ່ສຸດ ເພາະວ່າພໍ່ແມ່ຢູ່ບ້ານກຳລັງລໍຄອຍ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການໄຟໄໝ້ທີ່ວ່າເກີດຂຶ້ນໃນປະເທດໄທ, ເຊິ່ງລ່າສຸດກໍຄືອ້າຍຂອງໜຶ່ງຜູ້ເສຍຊີວິດທີ່ເປັນຄົນລາວຈາກເຫດໄຟໄໝ້ສະຖານບັນເທີງໃນປະເທດໄທ ໄດ້ຢືນຢັນເນາະ ກໍຄືຈະເລັ່ງປະສານງານເອົາສົບຂອງນ້ອງຊາຍກັບຄືນ ສປປ ລາວ ໃຫ້ໄວທີ່ສຸດ ເພາະວ່າຢູ່ບ້ານຍັງມີພໍ່ກັບແມ່ລໍຄອຍຢູ່. ເວລາປະມານ 13 ໂມງ 50 ນາທີ ຂອງວັນທີ 13 ກໍລະກົດ ປີ 2026 ຢູ່ສະຖານນິຕິເວດໂຮງໝໍຕຳຫຼວດ, ທ້າວ ແກ້ວອຸດອນ ປຸງປານີ ອາຍຸ 24 ປີ ເປັນອ້າຍຂອງທ້າວ ພອນປະເສີດ ປຸງປານີ ອາຍຸ 21 ປີ ເຊິ່ງເປັນໜຶ່ງໃນຜູ້ເສຍຊີວິດ ໄດ້ສຳພາດທັງນ້ຳຕາ. ຕົນເອງ ແລະ ກໍນ້ອງຊາຍເປັນຊາວ ສປປ ລາວ ແລະ ເຮັດວຽກຢູ່ຮ້ານດັ່ງກ່າວທີ່ເກີດໄຟໄໝ້ ນັບຕັ້ງແຕ່ຮ້ານເປີດຕອນທຳອິດ. ໃນຄືນເກີດເຫດ ທັງສອງຄົນໄດ້ເຂົ້າເຮັດວຽກປະມານ 6 ໂມງແລງ ແລະ ກະມີກຳນົດເລີກວຽກກໍຄືຕີ 2 ຫຼືວ່າ 2 ໂມງຂອງວັນຕໍ່ໄປ. ກ່ອນເກີດເຫດ ທັງສອງຄົນໄດ້ນັ່ງກິນເຂົ້າ ແລະ ກະໄດ້ສົນທະນາກັນຕາມປົກກະຕິ ໂດຍບໍ່ຄິດວ່ານັ້ນຈະເປັນຄັ້ງສຸດທ້າຍທີ່ໄດ້ພົບໜ້ານ້ອງຊາຍ. ທ້າວ ແກ້ວອຸດອນ ເລົ່າວ່າ ໃນຂະນະເກີດເຫດ ຕົນເອງກຳລັງຢູ່ໃນຫ້ອງນ້ຳ ຈຶ່ງບໍ່ໄດ້ເຫັນຕົ້ນເພີງ ຫຼືວ່າເຫດການໃນຊ່ວງທຳອິດ. ເມື່ອອອກຈາກຫ້ອງນ້ຳ ແລະ ກຳລັງຈະເຂົ້າໄປໃນຮ້ານ ພົບວ່າມີຜູ້ຄົນຈຳນວນຫຼາຍກຳລັງແລ່ນໜີອອກມາ ຈຶ່ງຟ້າວແລ່ນຕາມເຂົາໄປ. ໃນເວລານັ້ນ ຕົນບໍ່ໄດ້ຍິນສຽງສັນຍານເຕືອນໄຟໄໝ້ ຫຼືວ່າສຽງແຈ້ງເຕືອນໃດໆ. ຫຼັງຈາກອອກຈາກຂ້າງນອກໄດ້ເນາະ ກໍຄືຕົນເອງໄດ້ຟ້າວຊອກຫານ້ອງຊາຍ ໂດຍເລີ່ມຈາກປະຕູດ້ານຫຼັງ ກ່ອນຈະແລ່ນອ້ອມໄປດ້ານໜ້າຂອງຮ້ານ ແລະ ໄດ້ຖາມພະນັກງານ ລວມທັງຜູ້ທີ່ໜີອອກມາວ່າເຫັນນ້ອງຊາຍຫຼືບໍ່ ແຕ່ບໍ່ມີໃຜສາມາດຕອບໄດ້. ເມື່ອບໍ່ພົບນ້ອງຊາຍ, ຕົນເອງຈຶ່ງພະຍາຍາມທີ່ຈະຊ່ວຍພະນັກງານຄົນໜຶ່ງ ກໍຄືເອົາຖັງດັບເພີງມາສີດບໍລິເວນປະຕູທາງເຂົ້າໜ້າຮ້ານ ກ່ອນຈະພະຍາຍາມເດີນເຂົ້າໄປຂ້າງໃນຮ້ານປະມານ 2 ຫາ 3 ກ້າວ ພ້ອມທັງຮ້ອງເອີ້ນຊື່ນ້ອງຕະຫຼອດເວລາຫຼາຍຄັ້ງ. ເນື່ອງຈາກຮູ້ວ່ານ້ອງຊາຍເຮັດວຽກຢູ່ບໍລິເວນກາງຮ້ານ, ແຕ່ພາຍໃນມີແຕ່ຄວັນໜາແໜ້ນ ຈົນບໍ່ສາມາດທີ່ຈະເຫັນສິ່ງໃດໄດ້. ໃນຂະນະທີ່ພະຍາຍາມເຂົ້າໄປຊ່ວຍ, ຕົນໄດ້ຍິນສຽງຄົນຮ້ອງຂໍຄວາມຊ່ວຍເຫຼືອຈາກພາຍໃນຮ້ານ, ຍິ່ງເຮັດໃຫ້ຢາກຝ່າເຂົ້າໄປຊ່ວຍນ້ອງຊາຍ, ແຕ່ບໍ່ສາມາດເຂົ້າໄປຕໍ່ໄດ້ ເນື່ອງຈາກວ່າມັນມີກຸ່ມຄວັນ ແລະ ກໍມີຄວາມຮ້ອນທີ່ສູງ ຈົນຮູ້ວ່າຫາກຝືນເຂົ້າໄປອາດຈະອັນຕະລາຍເຖິງຊີວິດກໍໄດ້. ສຳລັບມາດຕະການຄວາມປອດໄພພາຍໃນຮ້ານ, ທ້າວ ແກ້ວອຸດອນ ໄດ້ກ່າວວ່າ ທາງຮ້ານເຄີຍແນະນຳເລື່ອງຂອງຕຳແໜ່ງທາງອອກສຸກເສີນ ແລະ ກະຈຸດວາງຖັງດັບເພີງ ໃຫ້ແກ່ພະນັກງານໄດ້ຮັບຮູ້, ໂດຍມີທາງອອກສຸກເສີນຢູ່ທັງໝົດແມ່ນສີ່ຈຸດ ແລະ ເທົ່າທີ່ຮູ້ສາມາດໃຊ້ງານໄດ້ທຸກຈຸດ. ຢ່າງໃດກໍຕາມ, ຕົນຍອມຮັບວ່າຮ້ານບໍ່ເຄີຍຈັດຝຶກເລື່ອງຂອງການຊ້ອມອົບພະຍົບໜີໄພ, ເຖິງແມ່ນວ່າຕົນເຄີຍຜ່ານການຝຶກດັບເພີງຈາກສະຖານທີ່ອື່ນມາກ່ອນ. ສ່ວນລະບົບສະປຣິງເກີ ຫຼືວ່າລະບົບດັບເພີງອັດຕະໂນມັດ ກໍຄືຕົນບໍ່ຊາບວ່າໃນຮ້ານມີຫຼືບໍ່. ສ່ວນປະຕູສຸກເສີນທີ່ກຳລັງເປັນປະເດັນນັ້ນ, ຕົນເອງໄດ້ຢືນຢັນວ່າ ເທົ່າທີ່ຮູ້ກໍຄືປະຕູສາມາດທີ່ຈະເປີດໃຊ້ງານໄດ້ຕາມປົກກະຕິ, ບໍ່ໄດ້ລັອກກະແຈ, ແຕ່ວ່າທາງຮ້ານກຳນົດໃຫ້ມີພະນັກງານຮັບຜິດຊອບເມື່ອເກີດເຫດສຸກເສີນ. ໃນເມື່ອເກີດເຫດ, ຕົນເອງໄດ້ແລ່ນອອກທາງປະຕູໃນຫ້ອງນ້ຳ, ເຊິ່ງເຂົ້າໃຈວ່າເປັນທາງອອກສຸກເສີນສຳລັບພະນັກງານ. ສ່ວນຂ່າວລືທີ່ລະບຸວ່າມີການໃຫ້ລູກຄ້າຊຳລະເງິນກ່ອນອອກຈາກຮ້ານ ຫຼືວ່າມີສິ່ງກີດຂວາງປະຕູສຸກເສີນຢູ່ນັ້ນ, ຕົນບໍ່ສາມາດຢືນຢັນໄດ້ວ່າຂໍ້ເທັດຈິງເປັນແນວໃດ, ເນື່ອງຈາກໃນຂະນະເກີດເຫດຕົນຢູ່ໃນຫ້ອງນ້ຳ. ສ່ວນກໍລະນີທີ່ມີການຕັ້ງໂຕະຂາຍສິນຄ້າບໍລິເວນທາງອອກຂອງຫ້ອງນ້ຳ, ຕົນເອງເຫັນວ່າມີຄົນສາມາດແລ່ນອອກມາທາງນັ້ນໄດ້. ເມື່ອຖືກຖາມວ່າໃຜຄວນຮັບຜິດຊອບຕໍ່ກັບເຫດການໃນຄັ້ງນີ້, ທ້າວ ແກ້ວອຸດອນ ໄດ້ກ່າວວ່າ ໃນຂະນະນີ້ຕົນຍັງບໍ່ຢາກຈະກ່າວໂທດ ຫຼືວ່າຊີ້ວ່າເປັນຄວາມຜິດຂອງຝ່າຍໃດ, ເພາະວ່າສິ່ງສຳຄັນທີ່ສຸດຕອນນີ້ກໍຄືຢາກຈະນຳສົບນ້ອງຊາຍກັບບ້ານ ແລະ ກໍຫວັງໃຫ້ໜ່ວຍງານທີ່ກ່ຽວຂ້ອງເລັ່ງເຂົ້າຊ່ວຍເຫຼືອ ແລະ ກໍຢຽວຢາຜູ້ທີ່ໄດ້ຮັບຜົນກະທົບຢ່າງເຕັມທີ່. ທ້າວ ແກ້ວອຸດອນ ກ່າວອີກວ່າ ເຖິງແມ່ນວ່າຕົນ ແລະ ນ້ອງຊາຍຈະບໍ່ແມ່ນຄົນໄທ, ແຕ່ກໍບໍ່ໄດ້ກັງວົນເລື່ອງຂອງການໄດ້ຮັບການຢຽວຢາ, ເພາະວ່າເງິນບໍ່ແມ່ນສິ່ງທີ່ສຳຄັນທີ່ສຸດໃນເວລານີ້. ທ້າວ ແກ້ວອຸດອນ ໄດ້ກ່າວວ່າ ສິ່ງທີ່ຂ້ອຍຕ້ອງການທີ່ສຸດໃນຕອນນີ້ກໍຄືການນຳສົບຂອງນ້ອງຊາຍກັບບ້ານໃຫ້ໄວທີ່ສຸດ, ເພາະວ່າພໍ່ ແລະ ແມ່ກຳລັງລໍຖ້າຢູ່ທີ່ບ້ານ. ເປັນອີກມຸມເສົ້າສະຫຼົດໃຈຂອງແຮງງານລາວເຮົາທີ່ວ່າຕ້ອງໄດ້ສັງເວີຍຊີວິດໃນຂະນະທີ່ກຳລັງເຮັດວຽກ, ບໍ່ຮູ້ວ່າຈະມີຄົນອອກມາຮັບຜິດຊອບເລື່ອງນີ້ຫຼືບໍ່ ແລະ ກະການຢຽວຢາຈະສົມເຫດສົມຜົນຫຼືບໍ່, ບວກກັບວ່າເປັນຄົນລາວທັງສອງຄົນເນາະ, ເລື່ອງນີ້ມັນອາດຈະຍາກກວ່າຄົນໄທ. ຕອນນີ້ຍັງບໍ່ທັນໄດ້ມີໜ່ວຍງານໃດທີ່ວ່າຍື່ນມືເຂົ້າມາຊ່ວຍໃນການປະສານງານເອົາສົບ ແລະ ກະນຳສົບຂອງນ້ອງຊາຍກັບບ້ານທີ່ ສປປ ລາວ. ອັນນີ້ຄືເລື່ອງລາວທີ່ເກີດຂຶ້ນເນາະ ແຮງງານລາວເຮົາທີ່ວ່າໄປເຮັດວຽກໃນປະເທດໄທ ບັງເອີນເປັນຈຸດທີ່ມັນເກີດເຫດການໄຟໄໝ້ເນາະ ກໍຄືໄດ້ເສຍຊີວິດໜຶ່ງຄົນເນາະ. ໜ້າເຫັນໃຈ ໄປເຮັດວຽກຫາເງິນສ້າງເນື້ອສ້າງໂຕ ແຕ່ວ່າຕ້ອງມາຈົບຊີວິດລົງໃນອາຍຸພຽງແຕ່ 21 ປີເທົ່ານັ້ນ. ອີງຕາມການລາຍງານຂ່າວຂອງແຟນເພຈຂ່າວສົດລາວເນາະ ກໍຄືໃຫ້ຮູ້ວ່າໃນລ່າສຸດນີ້ ຈາກເຫດການໄຟໄໝ້ສະຖານບັນເທີງທີ່ໄທ ເຮັດໃຫ້ຄົນລາວເສຍຊີວິດທັງໝົດແມ່ນສາມຄົນ ເປັນເພດຍິງໜຶ່ງຄົນ ແລະກໍເພດຊາຍສອງຄົນ. ໃນນັ້ນປະກອບມີທ້າວພອນປະເສີດ ປຸງມະນີ ອາຍຸ 21 ປີ ແລະ ນາງປັອກກີ້ ແກ້ວກະຈິດ ອາຍຸ 18 ປີ ແລະກໍທ້າວມະນີຄົງ ສົມພົງ ອາຍຸ 38 ປີ ແລະຍັງມີເພດຍິງບາດເຈັບສາຫັດອີກໜຶ່ງຄົນ ເຊິ່ງໄດ້ຮັບການຢືນຢັນແລ້ວວ່າ ທັງສີ່ຄົນນີ້ເປັນສັນຊາດລາວແທ້ 100% ເນາະ. ທຸກຄົນເຂົ້າໄປເຊັກຂໍ້ມູນເບິ່ງຄືນເນາະ ຢູ່ໃນແຟນເພຈຂ່າວສົດລາວໄດ້ເນາະ ເພາະວ່າໂຕນີ້ເຮົາເອົາເນື້ອໃນຂ່າວມາຈາກຂ່າວສົດໃນບາງສ່ວນທີ່ວ່າມີຄົນລາວສີ່ຄົນທີ່ວ່າໄດ້ຮັບບາດເຈັບ ແລະກໍເສຍຊີວິດສາມຫັ້ນເນາະ. ເຂົ້າໄປເຊັກຄືນໄດ້. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຂອງສາມຄົນທີ່ວ່າໄດ້ເສຍຊີວິດໃນຄັ້ງນີ້ດ້ວຍ. ຖ້າວ່າມີຄວາມຄືບໜ້າກ່ຽວກັບເລື່ອງນີ້ ຈະມາເລົ່າສູ່ຟັງຕື່ມເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ຕຳຫຼວດບຸກທະລາຍຮັງສະແກມເມີຂະໜາດໃຫຍ່ພ້ອມກັນເຈັດຈຸດ ແລະກໍລວບສະແກມເມີທີ່ມາຈາກນານາຊາດລວມທັງໝົດແມ່ນ 122 ຄົນ ພ້ອມກັບຂອງກາງອີກຫຼາຍພັນລາຍການ. ໃນຕອນເຊົ້າວັນທີ 11 ກໍລະກົດ ປີ 2026 ໜ່ວຍງານສະເພາະກິດແກ້ໄຂບັນຫາເລື່ອງຂອງສະແກມເມີ ສັງກັດກະຊວງປ້ອງກັນຄວາມສະຫງົບ ໄດ້ເຂົ້າກວດຄົ້ນເຮືອນໃຫ້ເຊົ່າເຈັດຫຼັງຂອງບໍລິສັດ Camps Investment Lao Company Limited ຫຼືວ່າ ອາຊຽນວິນລາ ຕັ້ງຢູ່ບ້ານບຶງຂະຍອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຈາກການກວດຄົ້ນ ເຈົ້າໜ້າທີ່ສາມາດກັກຕົວຜູ້ຕ້ອງສົງໄສພົວພັນການສໍ້ໂກງທາງລະບົບໂທລະຄົມ ແລະ ການສື່ສານ ໄດ້ທັງໝົດແມ່ນ 122 ຄົນ ພ້ອມກັບຍຶດຂອງກາງຈຳນວນຫຼາຍ. ຜົນການກວດຄົ້ນແຕ່ລະຫຼັງມີດັ່ງນີ້: ເຮືອນຫຼັງທີໜຶ່ງ ກໍຄືກັກຕົວຜູ້ຕ້ອງສົງໄສໄດ້ 14 ຄົນ, ທັງໝົດເປັນສັນຊາດຈີນ, ຍຶດໂນ້ດບຸກໄດ້ 14 ໜ່ວຍ, ໂທລະສັບມືຖື 56 ໜ່ວຍ ແລະ ໜັງສືຜ່ານແດນເກົ້າເຫຼັ້ມ. ແລະ ເຮືອນຫຼັງທີສອງ ກໍຄືກັກຕົວໄດ້ 31 ຄົນ, ໃນນັ້ນມີເພດຍິງເກົ້າຄົນ, ປະກອບມີສັນຊາດບຣາຊິລຈຳນວນ 26 ຄົນ ແລະ ກໍສັນຊາດຈີນຈຳນວນສາມຄົນ, ສັນຊາດອຸລຸກວາຍແມ່ນຈຳນວນໜຶ່ງຄົນ ແລະ ປາກິສຖານອີກໜຶ່ງຄົນ, ຍຶດໂນ້ດບຸກສີ່ໜ່ວຍ ແລະ ກໍຄອມພິວເຕີຕັ້ງໂຕະແມ່ນ 10 ໜ່ວຍ, ໂທລະສັບມືຖືແມ່ນ 97 ໜ່ວຍ, ໄອແພັດ 15 ໜ່ວຍ, ໜັງສືຜ່ານແດນຫົກເຫຼັ້ມ ແລະ ຜົງສີຂາວຄ້າຍຄືຢາເສບຕິດຈຳນວນສາມຖົງນ້ອຍ. ແລະ ຕໍ່ກັນທີ່ເຮືອນຫຼັງທີສາມ ກໍຄືກັກຕົວໄດ້ 19 ຄົນ, ເປັນຍິງຫ້າຄົນ, ທັງໝົດເປັນສັນຊາດມາເລເຊຍ, ຍຶດໂນ້ດບຸກໄດ້ແມ່ນສີ່ໜ່ວຍ, ແທັບເລັດໜຶ່ງເຄື່ອງ ແລະ ກໍໂທລະສັບມືຖືແມ່ນ 24 ໜ່ວຍ, ໜັງສືຜ່ານແດນ 19 ຫົວ ແລະ ກໍລົດສອງຄັນ, ປະກອບມີລົດໄຟຟ້າສີເທົາ ບໍ່ຕິດປ້າຍທະບຽນ ແລະ ກໍລົດຕູ້ສີຂາວ ໝາຍເລກທະບຽນກໍຄື 3436 ນະຄອນຫຼວງວຽງຈັນ, ພ້ອມກັບຢາສູບໄຟຟ້າ 13 ອັນ. ຕໍ່ກັນທີ່ເຮືອນຫຼັງທີສີ່ ກໍຄືກັກຕົວໄດ້ຫົກຄົນ, ປະກອບມີສັນຊາດຈີນຫ້າຄົນ ແລະ ກໍສັນຊາດມຽນມາໜຶ່ງຄົນ, ຍຶດໂນ້ດບຸກແມ່ນໜຶ່ງໜ່ວຍ, ຄອມພິວເຕີຕັ້ງໂຕະ 13 ໜ່ວຍ ແລະ ໂທລະສັບມືຖືແມ່ນ 41 ໜ່ວຍ. ຕໍ່ກັນທີ່ເຮືອນຫຼັງທີຫ້າ ກໍຄືກັກຕົວໄດ້ 34 ຄົນ, ໃນນັ້ນມີເພດຍິງສາມຄົນ, ທັງໝົດເປັນສັນຊາດຈີນ, ຍຶດໂນ້ດບຸກໄດ້ຫ້າໜ່ວຍ, ຄອມພິວເຕີຕັ້ງໂຕະ 35 ໜ່ວຍ, ໂທລະສັບມືຖືແມ່ນ 154 ໜ່ວຍ ແລະ ກໍໜັງສືຜ່ານແດນ 17 ເຫຼັ້ມ ແລະ ລົດກະບະໂຕໂຍຕ້າ ຣີໂວ ສີຂາວ ໝາຍເລກທະບຽນ ກຈ 7831 ແຂວງຈຳປາສັກ. ເຮືອນຫຼັງທີຫົກ ສາມາດກັກຕົວໄດ້ 11 ຄົນ, ໃນນັ້ນມີເພດຍິງໜຶ່ງຄົນ, ທັງໝົດເປັນສັນຊາດມາເລເຊຍ, ຍຶດໂນ້ດບຸກໄດ້ໜຶ່ງໜ່ວຍ ແລະ ກໍໂທລະສັບມືຖື 14 ໜ່ວຍ. ມາຕໍ່ກັນທີ່ເຮືອນຫຼັງທີເຈັດ ກໍຄືກັກຕົວໄດ້ຫົກຄົນ, ເປັນເພດຍິງໜຶ່ງຄົນ, ທັງໝົດເປັນສັນຊາດຈີນ, ຍຶດໂນ້ດບຸກໄດ້ຫົກໜ່ວຍ, ໄອແພັດສອງໜ່ວຍ ແລະ ກໍໂທລະສັບມືຖື 21 ໜ່ວຍ, ຢາສູບໄຟຟ້າສອງອັນ ແລະ ໜັງສືຜ່ານແດນເກົ້າຫົວ. ນອກຈາກນັ້ນ, ເຈົ້າໜ້າທີ່ຍັງໄດ້ກັກຕົວຊາຍສັນຊາດຈີນອີກໜຶ່ງຄົນທີ່ເຂົ້າມາພົວພັນຂໍປະກັນຕົວ ພ້ອມກັບຍຶດລົດເກັງ ກໍຄື Mercedes-Benz ສີດຳ ໝາຍເລກທະບຽນກໍຄື ກກ 6661 ຫຼວງພະບາງ ຈຳນວນໜຶ່ງຄັນ. ປັດຈຸບັນເຈົ້າໜ້າທີ່ກຳລັງດຳເນີນການສືບສວນ ແລະ ກໍຂະຫຍາຍຜົນເພື່ອຕິດຕາມຜູ້ຮ່ວມຂະບວນການ ແລະ ເຄືອຂ່າຍທີ່ກ່ຽວຂ້ອງ ເພື່ອດຳເນີນຄະດີຕາມກົດໝາຍຢ່າງເຂັ້ມງວດ. ອັນນີ້ກໍຄືໃນຂອງຂ່າວເນາະ ສະແກມເມີກໍຄືຂະໜາດໃຫຍ່ເລີຍແຫຼະ ເພາະວ່າ 100 ປາຍຄົນເນາະ. ນີ້ເປັນການທະລາຍແກັງທີ່ເປັນຄັ້ງໃຫຍ່ ແລະ ກໍມີຜູ້ຕ້ອງຫາຈາກຫຼາກຫຼາຍສັນຊາດຈຳນວນຫຼາຍເນາະ. ໃນຂ່າວນີ້ບໍ່ປາກົດມີຜູ້ບົງການຢູ່ເບື້ອງຫຼັງ, ສ່ວນເຈົ້າຂອງສະຖານທີ່ໃຫ້ເຊົ່າກໍຍັງບໍ່ຮູ້ວ່າຊິມີຄວາມຜິດດ້ວຍຫຼືບໍ່ເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ບຸກເຂົ້າກວດຄົ້ນຢາເສບຕິດ ແລະ ກໍຈັບກຸມຜູ້ທີ່ວ່າເປັນສາມີ, ແຕ່ວ່າພັນລະຍາກໍຄືພະຍາຍາມທີ່ຈະທຳລາຍຫຼັກຖານເພື່ອຊ່ວຍຜົວ, ແຕ່ວ່າສຸດທ້າຍກໍຄືຖືກຈັບໄປທັງສອງຄົນເນາະ. ໃນເດືອນມິຖຸນາ 2026 ເຈົ້າໜ້າທີ່ໜ່ວຍງານສະກັດກັ້ນ ແລະ ກະຕ້ານຢາເສບຕິດ ສັງກັດ ປກສ ເມືອງໂພນໂຮງ ແຂວງວຽງຈັນ ໄດ້ລົງກວດກາ ແລະ ຕິດຕາມເປົ້າໝາຍການຄ້າຂາຍຢາເສບຕິດ ຈົນສາມາດຈັບກຸມຜູ້ຕ້ອງສົງໄສໄດ້ຫົກຄົນ. ໃນວັນທີ 8 ມິຖຸນາ 2026 ເຈົ້າໜ້າທີ່ກັກຕົວຜູ້ຕ້ອງສົງໄສໄດ້ສີ່ຄົນ ປະກອບມີທ້າວກະຕ່າຍ, ທ້າວແດງ ແລະ ກະທ້າວຕຸນ ແລະ ທ້າວສອນນະພາ ພ້ອມຂອງກາງເປັນຢາບ້າລວມທັງໝົດແມ່ນ 7,334 ເມັດ ແລະ ກະປືນສັ້ນໜຶ່ງກະບອກ ພ້ອມກັບລູກກະສຸນອີກຫ້ານັດ. ຕໍ່ມາໃນວັນທີ 11 ມິຖຸນາ 2026 ເຈົ້າໜ້າທີ່ໄດ້ກັກຕົວນາງປາດ ແລະ ນາງສ້ອຍ ເພີ່ມອີກສອງຄົນ ໃນຂໍ້ຫາທຳລາຍຫຼັກຖານ ແລະ ກະປິດບັງເລື່ອງຂອງການກະທຳຜິດ. ຈາກການສອບສວນ ທ້າວກະຕ່າຍ ແລະ ທ້າວແດງ ໃຫ້ການວ່າໄດ້ຊື້ຢາບ້າມາຈາກທ້າວຕຸນ. ຫຼັງຈາກນັ້ນ ເຈົ້າໜ້າທີ່ຈຶ່ງໄດ້ຂະຫຍາຍຜົນຈົນສາມາດຈັບກຸມທ້າວຕຸນ ແລະ ກະທ້າວຊອນນະພາ ພ້ອມກັບຂອງກາງໄດ້. ທ້າວຕຸນໄດ້ຮັບສາລະພາບໄດ້ຊື້ຢາບ້າທັງຫ້າແພັກ ລວມທັງໝົດແມ່ນ 30,000 ເມັດ ມາເກັບໄວ້ຢູ່ເຮືອນ ໃນຂະນະທີ່ເຈົ້າໜ້າທີ່ກຳລັງເຂົ້າເກັບກູ້ຂອງກາງ. ນາງປາ ແລະ ນາງສ້ອຍ ໄດ້ພະຍາຍາມທຳລາຍຫຼັກຖານໂດຍການຖອກຢາບ້າລົງໃນຮ່ອງນ້ຳ ຈຶ່ງຖືກດຳເນີນຄະດີເພີ່ມໃນຂໍ້ຫາເລື່ອງຂອງການທຳລາຍຫຼັກຖານ ແລະ ກະປິດບັງການກະທຳຜິດດັ່ງກ່າວ. ເຈົ້າໜ້າທີ່ລະບຸວ່າ ຜູ້ຖືກຈັບທັງຫົກຄົນເຄີຍເຄື່ອນໄຫວຊື້ຂາຍຢາບ້າມາຫຼາຍຄັ້ງແລ້ວ, ແຕ່ໃນຄັ້ງນີ້ຖືກເຈົ້າໜ້າທີ່ຕິດຕາມ ແລະ ກະຈັບກຸມໄດ້. ປັດຈຸບັນພະນັກງານສືບສວນຍັງຄົງຂະຫຍາຍຜົນເພື່ອຕິດຕາມຜູ້ຮ່ວມຂະບວນການ ແລະ ເຄືອຂ່າຍທີ່ກ່ຽວຂ້ອງມາດຳເນີນຄະດີຕາມກົດໝາຍຕໍ່ໄປ. ເລື່ອງນີ້ຖືວ່າຊົມເຊີຍການເຮັດວຽກຂອງເຈົ້າໜ້າທີ່ຕຳຫຼວດເນາະ, ສາມາດລວບໄດ້ທັງໝົດຂະບວນການເນາະ, ເຖິງແມ່ນວ່າຈະຊ່ວຍກັນທຳລາຍຫຼັກຖານ ແຕ່ວ່າສຸດທ້າຍກໍບໍ່ລອດ, ແຖມຍັງຖືກຈັບໄປພ້ອມກັນເນາະ. ບັດນີ້ເຮົາຂໍຝາກໜ້ອຍໜຶ່ງເນາະ, ສຳລັບທ່ານໃດທີ່ວ່າມີແຜນຈະເດີນທາງມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ແມ່ນກຳລັງດີເນາະ, ນັກທ່ອງທ່ຽວກຳລັງເຂົ້າມາຫຼາຍ, ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານບໍ່ມີການວາງແຜນທ່ອງທ່ຽວໃຫ້ດີສາກ່ອນ. ທ່ານສາມາດເຂົ້າໄປຫາຂໍ້ມູນໄດ້ທຸກຢ່າງທີ່ເວັບໄຊ migula.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວແບບຟຣີ. ຂໍ້ມູນທີ່ທ່ານຈະໄດ້ກໍມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນເລື່ອງຂອງພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນງ່າຍໆ ມີສາມຮູບແບບ. ໜຶ່ງ ກໍຄືລົງທະບຽນດ້ວຍເບີໂທລະສັບຂອງທ່ານ, ລົງທະບຽນດ້ວຍອີເມວ ແລ້ວກໍລົງທະບຽນດ້ວຍເຟສບຸກ. ສະໝັກງ່າຍ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ migula.com. ທ່ານທີ່ຍັງສະໝັກບໍ່ເປັນ ກົດລິງເຂົ້າເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.